ອົາ ທັກທາຍສະບາຍດີອ້າຍນ້ອງໝູ່ເພື່ອນຊາວໄກ່ຕີທຸກຄົນ. ມື້ນີ້ກະຄ້ອຍຄ່ຳລົງແລງແລ້ວ, ຂ້ອຍຈຶ່ງໄດ້ໄປເອົາໄກ່ເຂົ້າຄອກເຂົ້າໂລກ ເພາະວ່າຊ່ວງນີ້ມັນເປັນໜ້າຝົນ, ບໍ່ຢາກໃຫ້ໄກ່ນອນຄອນນອນຕົ້ນໄມ້ ເພາະວ່າຢ້ານມັນຖືກຝົນແລ້ວມັນຈະເປັນເມີຍ. ພໍແຕ່ມາຮອດນະ ຂ້ອຍກະເອົາໄກ່ໂຕຮັກຂອງຂ້ອຍເຂົ້າກ່ອນ. ຫຼັງຈາກທີ່ປູຜ້າພົມແລ້ວແລ້ວ ຂ້ອຍກະໄດ້ເອົາສຸມເຫົ້າໄປ. ໂຕນີ້ເປັນໂຕທີ່ພ້ອມອອກຕີ, ຂ້ອຍກະເລີຍໄດ້ເອົາເຂົ້າໄວ້ໃນ. ຖ້າເຮົາເອົາໄວ້ນອກນະ ຢ້ານສຸຂະພາບຮ່າງກາຍມັນບໍ່ສະບາຍ. ຫຼັງຈາກທີ່ເອົາສຸມເຫົ້າໄປແລ້ວ ຂ້ອຍກະໄດ້ເອົາໄກ່ເຫົ້າໄປ ແລ້ວກະໄດ້ປົກຜ້າແພປົກມຸ້ງໃຫ້ມັນເພື່ອປ້ອງກັນຍຸງ, ໄກ່ຈຶ່ງຈະສຸຂະພາບແຂງແຮງ. ມາເບິ່ງໄກ່ແມ່ໂຕນີ້ນະ, ເບິ່ງແມ່ຄວາມມັນດື້ນະ, ບິນໆໆໆຂຶ້ນໄປນະ, ໄດ້ບໍ່ໄດ້ກະປອງບິນຂຶ້ນໄປຈົນໄດ້ນະ. ໂອ້ ເກັ່ງຫຼາຍໄກ່ແມ່ໂຕນີ້ນະ. ບັດນີ້ເຮົາຈະໄດ້ໄລ່ໄກ່ທີ່ເຮົາປ່ອຍລ້ຽງຢູ່ແຖວນີ້ນະ ເຫົ້າໂລກ ເພາະວ່າມັນມັກນອນຕົ້ນໄມ້ ໄກ່ຢູ່ປຶງນີ້ນະ. ຖ້າມັນນອນຕົ້ນໄມ້ນະ ມີນ້ຳໝອກນ້ຳຝົນຕົກຖືກ ມັນຈະເປັນໄພອັນຕະລາຍ. ຍ່າງມາຈັບໄມ້ແຊ່ຢູ່ນີ້ເກືອບລົ້ມ, ໂອ້ຍ ດີແຕ່ບໍ່ລົ້ມຫົວແຕກເນາະ, ຄັນຫົວແຕກນີ້ບໍ່ໄດ້ລ້ຽງໄກ່ແທ້. ບັດນີ້ເຮົາກະໄດ້ໄລ່ມັນເຫົ້າໂລກເນາະ, ໄລ່ໆໆມັນລົງມາເນາະ, ມັນຊິຂຶ້ນຄອນເນາະ. ໄລ່ມັນລົງມາໝົດສູ່ໂຕ, ໄກ່ປ່ອຍລ້ຽງຢູ່ນີ້ບໍ່ມີຫຼາຍໂຕດອກ, ມີເຈັດແປດໂຕ. ຂ້ອຍກະໄດ້ໄລ່ມັນເຫົ້າໂລກທຸກມື້ເນາະ, ມັນບໍ່ຈື່ບໍ່ຈຳໃຜເລີຍເນາະ. ໄດ້ໄລ່ແບບນີ້ທຸກມື້ທຸກມື້ ບໍ່ຮູ້ເຫົ້າເອງເນາະ, ຂ້ອຍກະໄດ້ໄລ່ໆການເຫົ້າໄປເນາະ. ຫຼັງຈາກທີ່ເຫົ້າແລ້ວກະມີສ່ຳນີ້ເລີຍ. ເອົາ ຂອບໃຈທີ່ເບິ່ງຄລິບນີ້ຈົນຈົບເດີ້.